ສະບາຍດີທຸກຄົນ, ມື້ນີ້ເຮົາມາເຮັດກະເພົາເປັດກັນເນາະ. ກ່ອນອື່ນໝົດເຮົາກໍມາກຽມເຄື່ອງ ໃບກະເພົາ, ໃບຜັກບົ່ວ, ຊີ້ນເປັດ ແລ້ວກະຫົວກະທຽມ, ຫົວຜັກບົ່ວ ແລ້ວກະໝາກເຜັດເນາະ. ກ່ອນອື່ນໝົດເຮົາກໍໄປຊ້ອມຜັກ ແລ້ວນຳຜັກທີ່ເຮົາຊ້ອມນັ້ນໄປລ້າງທຳຄວາມສະອາດ. ລ້າງໄປເລີຍ ຈົນວ່າຜັກເຮົາສະອາດແລ້ວ ເຮົາກໍມາກະກຽມເຄື່ອງເນາະ ໂດຍການຊອຍຊີ້ນເປັດ, ຊອຍຫົວຜັກບົ່ວ ແລ້ວກະໃບຜັກບົ່ວ ແລ້ວກະມີໃບກະເພົາຕ່າງໆ ແລ້ວກະຫົວກະທຽມເນາະ. ແລ້ວເຮົາກໍມາຄ້າງເຕົາເລີຍ. ໂອເຄ ຫຼັງຈາກເຮົາເທນ້ຳມັນໃຫ້ຮ້ອນໆແລ້ວ ເຮົາກໍເລີ່ມເອົາຜັກບົ່ວ, ຜັກທຽມ, ໝາກເຜັດເຮົາມາຜັດໃຫ້ມັນມີກິ່ນຫອມຂຶ້ນມາ. ຫຼັງຈາກທີ່ວ່າມັນມີກິ່ນຫອມແລ້ວ ເຮົາກໍເອົາຊີ້ນເປັດທີ່ເຮົາກະກຽມ ທີ່ວ່າເຮົາຊອຍໄວ້ແລ້ວນັ້ນ ມາຜັດ ຜັດ ຜັດ ຜັດໃຫ້ເຂົ້າກັນເນາະ. ຫຼັງຈາກທີ່ຊີ້ນເປັດເຮົາເລີ່ມມີກິ່ນຫອມຂຶ້ນມາ ແລ້ວກະສຸກໝາດໆໜ້ອຍໜຶ່ງ ເຮົາກະເລີ່ມເອົາຜົງປຸງລົດມາປຸງລົດ ແລ້ວກະເອົາສະອິ້ວເນາະ ມາປຸງລົດໃສ່. ຢ່າເຮັດມືໜັກຫຼາຍເດີ ດຽວມັນຈະເຄັມເນາະ. ຫຼັງຈາກທີ່ເຮົາປຸງລົດໄປແລ້ວ ເຮົາກໍມາຄົນໆໆເຄື່ອງປຸງໃຫ້ມັນເຂົ້າກັນກັບຊີ້ນເປັດຂອງເຮົາ ຈົນຊີ້ນເປັດເຮົາສຸກດີແລ້ວ ເຮົາກໍເອົາໃບກະເພົາ, ໃບຜັກບົ່ວທີ່ເຮົາຊອຍໄວ້ນັ້ນ ມາລົງຜັດໃຫ້ເຂົ້າກັນເນາະ. ຫຼັງຈາກເຮົາຜັກລົງໄປແລ້ວ ເຮົາກໍມາຄົນໆໆໆ ໂຄເລ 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 ຜັກ ແລະ ຊີ້ນເປັດທີ່ເຮົາຜັດນັ້ນໃຫ້ເຂົ້າກັນຈົນທັງໝົດທັງມວນສຸກດີແລ້ວ ເຮົາກໍມາທຳການຊີມລົດຊາດໄດ້ເລີຍ. ໂອເຄ ແຊບແລ້ວ ກະມາຈັດໃສ່ຈານ ພ້ອມເສີບເນາະບາດນີ້. ໂອເຄ ຊີມອີກຄັ້ງໜຶ່ງ. Well done.